ສະບາຍດີເນາະ, ເຮົາມາແປງຫົວ ຫຼືວ່າສາຍສາກກ້ອງລາວແຊັດເນາະ ທີວີຫັ້ນນະ ໂທລະທັດ. ເຮົາຈະມາເບິ່ງກັນເລີຍເນາະ, ນີ້ກໍຄືຫົວທາງແບບຢູ່ໃນກົ້ນໂທລະທັດຫັ້ນແຫຼະ, ເຮົາສຽບກ້ອງຫັ້ນນະ ທີ່ມັນເຂົ້າສັນຍານອີ່ຫຍັງຕ່າງໆນີ້ແຫຼະ ກໍຕ້ອງໄດ້ມີສາຍສາກມັນເນາະ. ສະນັ້ນເຮົາກໍໄດ້ແກະ ເພາະວ່າຫຼອດມັນເສຍເນາະ, ກໍຄືມັນຊັອດ ຫຼືວ່າມັນແຕກເນາະ, ກໍເລີຍເຮັດໃຫ້ສັນຍານບໍ່ໄດ້. ກໍເລີຍເຮົາກໍເອົາເຊື່ອມຈອດເນາະ. ສະນັ້ນເມື່ອເຮົາເຊື່ອມຈອດໄວ້ແລ້ວ ເຮົາກໍກວດສອບ ຫຼືວ່າລອງວ່າໄດ້ຫຼືບໍ່ຫັ້ນນະ. ປາກົດວ່າມັນໄດ້ເນາະ, ກໍຄືເຮົາຈະມາເບິ່ງກັນເລີຍວ່າມັນໄດ້ບໍ່. ນີ້ນະ ເຮົາຈອດ ນີ້ແຫຼະກ້ອງມັນເນາະ, ທຸກຄົນຄືຊິຮູ້ດີ. ສະນັ້ນຫຼັງຈາກນັ້ນເຮົາກໍສຽບ ນີ້ເຮົາແກະ ເຮົາປະກອບແລ້ວເນາະ. ບາດນີ້ເຮົາກໍໃສ່ສຳເລັດ ແລ້ວກໍສຽບປັກໃສ່ ແລ້ວກໍເຮົາກໍສຽບປັກໃສ່ ແລ້ວກໍເຮົາລອງເບິ່ງວ່າໄດ້ບໍ່. ນີ້ແປງແລ້ວກໍປະມານນີ້ແຫຼະ, ໃຊ້ໄດ້ປົກກະຕິເນາະ. ເຫັນບໍ່? ໄດ້ລອງແລ້ວກໍເຫັນພາບເນາະ, ປົກກະຕິມັນບໍ່ເຫັນ.